ມີຮອຍເດີນນະພີ່ນ້ອງ ນີ້ ຮອຍເດີນນີ້ ແຕ່ວ່າບ່າວຈັນຕາມເຫຍື່ອນະ ແມງຈີຊອນ ແຕ່ມັນບໍ່ຢຽບ ຕ້ອງແມ່ນເອົາເຫຍື່ອປາ ຫຼືວ່າເຫຍື່ອຫອຍພີ່ນ້ອງເອີຍ ມັນລົງ ຕ້ອງກິນນີ້ນະ ນີ້ ມັນບໍ່ກິນເນາະພີ່ນ້ອງ. ສັງເກດເບິ່ງພີ່ນ້ອງ ນີ້ ຮອຍນີ້ ຮອຍຫຍັງບັດນີ້ ນີ້ ໝູນອຸ້ຍປຸ້ຍນີ້ ນີ້ ພີ່ນ້ອງເອີຍ ນີ້ ມັນມາ ນີ້ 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 ຢຽບກັບໄປຊື່ ນີ້ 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 ເອົ້າ ນີ້ ນີ້ ຖືກຫຍັງ? ບໍ່ແມ່ນກົບບໍພີ່ນ້ອງ? ເຂົ້ານ້ຳພີ່ນ້ອງເອີຍ ເຊືອກຕິງຄອງຍອງຄອງຍອງຢູ່ພີ່ນ້ອງ ນີ້ ນັ້ນ ບ່າວຈັນວາງກັບຢູ່ພຸ້ນ ແຕ່ວ່ານີ້ກັບໃນສາຍຄິງຢູ່ນີ້ພີ່ນ້ອງ ເອົາແລ້ວ ຈະແມ່ນກົບ ແນ່ ລຽບຮ້ອຍ ແນ່ວ່າແລ້ວ ແນ່ໆໆໆ ພີ່ນ້ອງ ນັ້ນ ລຽບຮ້ອຍ ກົບນີ້ພີ່ນ້ອງເອີຍ ໂອ້ ນອນຕາຍຄໍລໍຢູ່ພີ່ນ້ອງເອີຍ ກົບບັກໃຫຍ່ ນັ້ນ ນີ້ ບໍ່ແມ່ນເນົ່າແລ້ວບໍ ໂອ້ຍ ພີ່ນ້ອງ ແຕ້ມທີສອງຂອງກົບ ໂອ້ຍ ໃສ່ເບັດກົບ ໃສ່ເຫຍື່ອກົບ ພີ່ນ້ອງ ໄດ້ດີພີ່ນ້ອງເອີຍ ເອົາກັບດັກໃສ່ນະ ຫັ້ນ ຕີ ໜີບຄໍພີ່ນ້ອງ ລຽບຮ້ອຍ ເກັບ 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 ແຕ້ມສອງຂອງກົບ ໄດ້ປູນກົບຍ້ອນພີ່ນ້ອງເອີຍ. ເອົາ ສະບາຍດີທຸກຄົນພີ່ນ້ອງ ນີ້ບ່າວຈັນກໍໄດ້ອອກມາໃສ່ກັບໜູເນາະ ອັນນີ້ເປັນກັບໜູນີ້ພີ່ນ້ອງ ຫົກຫຼາງ ແລ້ວກໍເອົາເຄື່ອງສຽງ ຈະມາຕໍ່ນົກຄຸມພ້ອມພີ່ນ້ອງ ໂຕນີ້ເປັນກັບນົກພີ່ນ້ອງ ເອົາມາເກົ້າຫຼາງພີ່ນ້ອງ ຈະໃສ່ຢູ່ແຄມຂອງຫັ້ນ ແຕ່ດຽວນີ້ບ່າວຈັນຈະຂໍອະນຸຍາດໃສ່ດັກນົກກ່ອນ ໂຕນີ້ນີ້ ເບິ່ງໜຶ່ງຈຶ່ງຈະຄ່ອຍໃສ່ນີ້ ເຄື່ອງສຽງ ນີ້ ບ່າວຈັນປັກຊິງຕາມລຽບໆນີ້ນະພີ່ນ້ອງ ລຽບໆນີ້ ນີ້ ໄປຮອດນີ້ ຫ້າຫຼາງນີ້ ໄປສຸດຢູ່ພຸ້ນລະພີ່ນ້ອງ ສຸດຫັ້ນ ແລ້ວບ່າວຈັນຈະຕັ້ງເຄື່ອງສຽງປະບ່ອນນີ້ຫັ້ນ ກໍຈະລອງເບິ່ງພີ່ນ້ອງເນາະ ແລ້ວບ່າວຈັນລືມຂາກ້ອງພີ່ນ້ອງ ບໍ່ໄດ້ເອົາຂາກ້ອງມາ ບ່າວຈັນຂໍອະນຸຍາດເປີດເຄື່ອງສຽງກ່ອນເດີພີ່ນ້ອງເດີ ເປີດເຄື່ອງສຽງຈະລໍປະມານ 10 ນາທີໜຶ່ງ ມັນຊິມາບໍ່ຫັ້ນນະ ຫຼືຈະມີນົກບໍ່ມີນົກ ກໍຄອຍລຸ້ນນຳກັນເນາະພີ່ນ້ອງເນາະ ແລ້ວກໍຈຶ່ງຈະໄປໃສ່ກັບໜູ ແລ້ວກໍກັບນົກຫັ້ນລະພີ່ນ້ອງເອີຍ. ພີ່ນ້ອງ ບ່າວຈັນກໍໃສ່ກັບໄວ້ແລ້ວເດີ ຫົກຫຼາງເດີ ໃສ່ຢູ່ແຄມຂອງຫັ້ນນະ ແຕ່ໃສ່ບໍ່ໄດ້ ຖ້າເອົາໂທລະສັບໜ່ວຍນີ້ ບ່າວຈັນເອົາມາຕໍ່ນົກຄຸມພີ່ນ້ອງນີ້ ຕໍ່ແລ້ວລະພີ່ນ້ອງ ບໍ່ເຂົ້າເດີ ມັນກໍບໍ່ແມ່ນລະດູການມັນເນາະນີ້ ຢູ່ໄວ້ໝົດພີ່ນ້ອງ ຫັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກຫຼາງ ບໍ່ເຂົ້າດອກ ຄັນວ່າມັນນົກຄຸມຢູ່ປ່າບ່ອນນີ້ຫັ້ນນະ ແນວໃດມັນກໍຕ້ອງອອກມາລະພີ່ນ້ອງ ແຕ່ວ່ານົກຄຸມບໍ່ມີພີ່ນ້ອງ ຢູ່ຫັ້ນປ່າມັນສັບປະຫຼັງ ແຕ່ວ່າເຂົາໄຖໝົດລະພີ່ນ້ອງນີ້ ແປນໝົດ ແຕ່ກີ້ບ່າວຈັນ ແຕ່ກ່ອນປະມານເດືອນ 9 ແມ່ນລະ ເດືອນ 9 ເດືອນ 10 ນີ້ ບ່າວຈັນມາຕໍ່ຢູ່ຫັ້ນເດ້ ກໍໄດ້ປະມານສີ່ຫ້າໂຕນະ ດຽວນີ້ເຂົາເອົາມັນສັບປະຫຼັງອອກໝົດລະພີ່ນ້ອງເນາະ ເອົາ ຂໍອະນຸຍາດເກັບຊິງກ່ອນ ແລ້ວກໍຈະໄປດັກນົກຢູ່ແຄມຂອງນີ້ພີ່ນ້ອງ ນີ້ແຄມຂອງບ່ອນນີ້ລະ ນີ້ໆໆ ບ່ອນໃດມີຮອຍໜູ ບ່າວຈັນກໍຈະວາງໆໆຫັ້ນນະ ເກັບກ່ອນເດີພີ່ນ້ອງ. ບາດນີ້ບ່າວຈັນກໍຈະຂໍອະນຸຍາດໃສ່ກັບນົກກ່ອນບາດນີ້ນະ ໃສ່ຢູ່ບ່ອນນີ້ພີ່ນ້ອງນີ້ ໃສ່ຢູ່ນີ້ລະ ຈະໃສ່ສອງຫຼາງພີ່ນ້ອງ ຕາມເຫຍື່ອແມງຈີຊອນ ຄັນມີປາຈະໃສ່ປາກໍຄັກຢູ່ເນາະ ອັນນີ້ເປັນກັບນົກເດີ ນີ້ ຈະໃສ່ເລາະໆໆ ລຽບໆໆໄປ ບ່ອນໃດມີບ່ອນວ່າງໆຫັ້ນນະ ນີ້ ລົງໄປຮອດຢູ່ໃຕ້ລຸ່ມພຸ້ນລະພີ່ນ້ອງເອີຍ ຂໍອະນຸຍາດໃສ່ກ່ອນ. ເວົ້າລະເວົ້າຄືເກົ່າ ພີ່ລະເວົ້າຢ້ຳຄືນອີກລະ ບໍ່ເອົາຂາກ້ອງມາເດີ ເອົາມືຈັບເອົາພີ່ນ້ອງເອີຍ ຂໍໂທດອະໄພ ລືມເອີຍ ໂອ້ ມັກລືມຕະຫຼອດ ດຽວນີ້ນະ ອາຍຸກໍຫຼາຍແລ້ວ ເຖົ້າມາແກ່ມາພີ່ນ້ອງເອີຍ ລືມໜ້າລືມຫຼັງດຽວນີ້ນະ ເອົາ ຂໍອະນຸຍາດໃສ່ກ່ອນ ນີ້ ວິທີການໃສ່ກັບນົກ ດັກໜູ ດັກໜູດັກນົກພີ່ນ້ອງເອີຍ ນີ້ ມັນມີຮອຍໜູເດີ ນີ້ ມັນອອກມາຢູ່ພຸ້ນພີ່ນ້ອງ ນີ້ ແລ້ວໃສ່ຢູ່ນີ້ ແຕ່ວ່າຕີແທ້ກໍເຫຍື່ອປາແຫຼະພີ່ນ້ອງ ເຫຍື່ອປາກໍຖືວ່າໂອເຄ ບ່າວຈັນບໍ່ມີເຫຍື່ອປາ ນີ້ ເອົາເຫຍື່ອຈີຊອນໃສ່ເນາະພີ່ນ້ອງ ນີ້ ປະມານນີ້ເດ້ ໃສ່ມື້ອື່ນຕອນເຊົ້າພຸ້ນລະຈະມາເບິ່ງນະພີ່ນ້ອງ. ເອົາ ສະບາຍດີຍາມເຊົ້າພີ່ນ້ອງ ພາມາຢາມກັບນົກກັບໜູເດີ ຫຼັງຈາກມື້ວານເຮົາໃສ່ໄວ້ນະພີ່ນ້ອງເອີຍ ກັບນົກກໍໃສ່ໄວ້ປະມານເກົ້າຫຼາງ ແລ້ວກໍກັບໜູກໍໃສ່ໄວ້ເກົ້າຫຼາງ ໃສ່ຢູ່ລຽບແຄມຂອງໝົດນີ້ແຫຼະເນາະ ອ້າຍເພິ່ນກໍຍັງບໍ່ທັນມາຢາມນີ້ ທາງຫຼັງນີ້ແຫຼະ ຈະຢາມຂຶ້ນໄປເລີຍເນາະ ໄປເບິ່ງກັບບ່າວຈັນເນາະ ຈະຢາມຂຶ້ນເມືອເລີຍພີ່ນ້ອງ ກັບໜູໃນບາງເທື່ອກໍໄປເບິ່ງຕົວຈິງ ແລ້ວກໍໃສ່ປະ ແລ້ວມື້ອື່ນຈັ່ງມາຢາມອີກກໍໄດ້ເນາະ ໃສ່ປະກ່ອນພີ່ນ້ອງ ຖືກບໍ່ຖືກກໍໄປ ພາພີ່ນ້ອງໄປຢາມກັບນົກກັບໜູນຳກັນ ຮອບເຊົ້ານີ້ກໍຊິໝານບໍ່ ຈະມີຫຍັງຖືກ ຫຼືກັບໜູຈະຖືກ ກັບນົກຈະຖືກ ກໍໄປລຸ້ນຕິດຕາມຮັບຊົມກັບບ່າວຈັນກັນເລີຍ ໄປ ໄປພີ່ນ້ອງ ນີ້ ໃສ່ຢູ່ລຽບນີ້ ຂຶ້ນໄປຕາມລຽບຂອງນີ້ ຂຶ້ນໄປ ໂອ້ຍ ຢ່າລົ້ມລົງສະນີ້ເດີພີ່ນ້ອງເອີຍ ມັນເປັນຕາຟັງໄດ໋ ໂຄໂລຍລົງສະນີ້ນະແລ້ວລະພີ່ນ້ອງ ໂອ້ຍ ໜາວໄດ໋ຕອນເຊົ້າກໍໄດ້ ກັບນົກກັບໜູເຮົານະ ໂອ້ ໜູບໍ່ມາຍັງບໍ່ລັນ ນີ້ ຍັງກາງຢູ່ເດີນີ້ນະ ກັບນົກນະ ພີ່ນ້ອງ. ນີ້ ຍັງຢູ່ ຍັງຢູ່ ເຮົາຊິເກັບເອົາກ່ອນພີ່ນ້ອງ. ຈະໃສ່ຢູ່ ແຕ່ວ່າຈະມາໃສ່ຢູ່ເທິງຫັ້ນ ບໍ່ ວ້າຍ ມີຮອຍເດີນບ່ອນນີ້ ສະໝຸນອຸ້ຍປຸ້ຍຢູ່ນີ້ ຄືວ່າແມ່ນຫຍັງວະ ບໍ່ຄືບໍ່ເຂົ້າ ແມ່ນ ນີ້ ຮອຍຫຍັງບໍ່ ຍ່າງລຽບໆ ຍ່າງຢຽບກັບໄປຢຽບກັບມາຊັ້ນນະ. ບໍ່ແມ່ນໜູນີ້ ຄັນແມ່ນໜູແມ່ນຕ້ອງກິນເຫຍື່ອລະ. ມັນກໍຢາມກັບຢູ່ຟາກກົງກັນຂ້າມເດ້ ນີ້ ເຮົາຈະຢາມກັບຂຶ້ນໄປ ບໍ່ ຈະເກັບກັບແລ້ວ ຄັນໃສ່ໄວ້ກໍຈະຖືກຢູ່ ແຕ່ວ່າຂ້ອຍຈະເອົາໄປໃສ່ຢູ່ປ່າຫັ້ນເດ້ ກັບນົກນີ້ນະ ລວດຢາມແລ້ວ ເຮົາຈະໄປໃສ່ຢູ່ຫັ້ນອີກເດ້ ຈະໄປໃສ່ຢູ່ປ່າພຸ້ນ. ນີ້ພີ່ນ້ອງເບິ່ງນຳກັນນີ້ ມີຮອຍເດີນນະພີ່ນ້ອງ ນີ້ຮອຍເດີນນີ້ ນີ້ ແຕ່ວ່າບ່າວຈັນຕາມເຫຍື່ອນະ ແມງຈີຊອນ ແຕ່ມັນບໍ່ຢຽບ ຕ້ອງແມ່ນເອົາເຫຍື່ອປາ ຫຼືວ່າເຫຍື່ອຫອຍພີ່ນ້ອງເອີຍ ມາລົງ ຕ້ອງກິນນີ້ນະ ນີ້ ມັນບໍ່ກິນເນາະພີ່ນ້ອງ. ສັງເກດເບິ່ງພີ່ນ້ອງ ນີ້ຮອຍນີ້ ຮອຍຫຍັງບັດນີ້ ນີ້ ໝຸນອຸ້ຍປຸ້ຍນີ້ ນີ້ພີ່ນ້ອງເອີຍ ນີ້ ມັນມານີ້ ນີ້ ນີ້ ຢຽບກັບໄປຊື່ນີ້ ນີ້ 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 ເບິ່ງແມພີ່ນ້ອງ ໃສ່ກັບນົກ ໃສ່ກັບໜູນີ້ນະ ກໍກັບນົກ ກໍໃສ່ຢູ່ແຄມຂອງນີ້ລະ ກໍບໍ່ລອງກໍບໍ່ຮູ້ນະ ໃສ່ຢູ່ແຄມຂອງ ລຽບແຄມຂອງນີ້ລະ ຈັກແມ່ນຈະຖືກໜູ ອາດຈະຖືກກົບບະ ຫຼືວ່າຈະຖືກຫຍັງກໍບໍ່ຈັກພີ່ນ້ອງເອີຍ. ໂອ້ຍ ໄປບັກມາບັກຍາກໆ ພີ່ນ້ອງ. ໃສ່ຢູ່ນີ້ກະຫຼັງໜຶ່ງ ນີ້ໂບລານ. ໂອ້ ມັນບໍ່ມີກົບບໍ່ມີຫຍັງພີ່ນ້ອງ ຄັນມີກົບອອກມານີ້ລຽບຮ້ອຍໄດ໋ນີ້ນະ ນະ ຍັງບໍ່ລັນ. ວ້າຍ ສີ່ຫຼັງແລ້ວໄດ໋ພີ່ນ້ອງ ຢາມມາຍັງບໍ່ມີຫຍັງເກີດຂຶ້ນນີ້. ໂອ້ ເອົ້າ ນີ້ ນີ້ ຖືກຫຍັງ? ບໍ່ແມ່ນກົບບໍພີ່ນ້ອງ? ເຂົ້ານ້ຳພີ່ນ້ອງເອີຍ ເຊືອກຕິ່ງຄອງຍອງຄອງຍອງຢູ່ພີ່ນ້ອງ. ນີ້ ນັ້ນ ບ່າວຈັນວາງກັບຢູ່ພຸ້ນ ແຕ່ວ່ານີ້ກັບໃນສາຍຄິງຢູ່ນີ້ພີ່ນ້ອງ. ເອົາແລ້ວ ຈະແມ່ນກົບ ແນ່ ລຽບຮ້ອຍ ແນ່ວ່າແລ້ວ ນີ້ໆໆໆ ພີ່ນ້ອງເອີຍ ກົບກໍເອົາຄືກັນພີ່ນ້ອງນີ້. ມັນຊິເຫຼືອບໍ່ເນາະພີ່ນ້ອງ? ນີ້ ນີ້ ດັກກົບ. ໂອ້ ກົບເຖົ້າພີ່ນ້ອງເອີຍ ນະ ນີ້ ກົບເຖົ້າ ນີ້ ໝານກົບລະບາດນີ້ນະ ນີ້ ນີ້ ວ່າແລ້ວ ຄັນວ່າມາກິນກໍບໍ່ເຫຼືອ ຕາບບາດດຽວເນາະ. ເອົາ ໝານໆ ໂອ້ ນີ້ ມີປິງພ້ອມພີ່ນ້ອງເອີຍ. ໂອ້ຍ ປິງກະຈັບບາດນີ້ນະ ໂຕບັກໃຫຍ່ ຍາວຕົງເນັງຢູ່ພີ່ນ້ອງເອີຍ. ເອົາອອກກ່ອນປິງນີ້ນະ. ໄປ ຈະຢາມອັນນ່ານີ້ກັນໄປກ່ອນ ຢາມກົບ ເອີຍ ຢາມອັນກັບນົກໄປກ່ອນ ຈຶ່ງຈະໄປຢາມນີ້. ກັບນົກກໍໃສ່ຢູ່ບ່ອນປ່ານີ້ແຫຼະພີ່ນ້ອງ. ມື້ວານກໍມາຕໍ່ນົກນີ້ແຫຼະ ແຕ່ບໍ່ເຂົ້າໄປ. ບ່ອນນີ້ກໍໃສ່ຢູ່ ຄືວ່າໃສ່ສອງຫຼັງຢູ່ນີ້ນະ. ນັ້ນ ລຽບຮ້ອຍ ກົບນີ້ພີ່ນ້ອງເອີຍ. ໂອ້ ນອນຕາຍຄໍລໍຢູ່ພີ່ນ້ອງເອີຍ ກົບບັກໃຫຍ່. ນັ້ນ ນີ້ ບໍ່ແມ່ນເນົ່າລະບໍ ໂອ້ຍ ພີ່ນ້ອງ ແຕ້ມທີສອງຂອງກົບ. ໂອ້ຍ ໃສ່ເບັດກົບ ໃສ່ເຫຍື່ອກົບ ພີ່ນ້ອງ ໄດ້ດີພີ່ນ້ອງເອີຍ. ເອົາກັບດັກໃສ່ນະ ຫັ້ນ ຕີ ໜີບຄໍພີ່ນ້ອງ ລຽບຮ້ອຍ. ເກັບ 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 ແຕ້ມສອງຂອງກົບ. ໄດ້ປູນກົບຍ້ອນພີ່ນ້ອງເອີຍ. ກັບດັກໜູນີ້ນະ ໄດ້ທັງກົບ ໄດ້ທັງໜູ ໄດ້ທັງນົກ ສຸດຍອດພີ່ນ້ອງເອີຍ. ອູ້ ຄວາມໝານນະ ບໍ່ໃຫ້ວ່າພີ່ນ້ອງ. ໃກ້ກັນ ຫຼັງນີ້ຫຼັງໜຶ່ງ ຢູ່ນີ້ຫຼັງໜຶ່ງ. ນີ້ຖືກຫຍັງ? ລັນບໍ່? ໂອ້ ບໍ່ລັນຫຼັງນີ້ນະ ນະ ຄັນລັນກໍບໍ່ເຫຼືອ. ຫຼັງນີ້ຍັງບໍ່ລັນນີ້ ຢູ່ຄືເກົ່າລະ. ໄປ ຍັງເຫຼືອກັບສາມຫຼັງພີ່ນ້ອງ ຍັງເຫຼືອກັບສາມຫຼັງ. ໃສ່ບໍ່? ບໍ່ໃສ່. ອັນນີ້ກ່ອນ ຍັງເຫຼືອກັບສາມຫຼັງຊື່ໆ. ຫຼັງໜຶ່ງໃສ່ຢູ່ພີ້. ໂອ້ ຫຼັງນັ້ນຍັງບໍ່ລັນເດ້ ຢູ່ຄືເກົ່ານະ. ໂອ້ ໜູມັນໄປໃສ? ໃສ່ຍ້ອນສອງຫຼັງພີ່ນ້ອງ. ກັບນົກນະໝົດແລ້ວເດີ. ນົກນະມັນໄປໃສ? ອ້ ຫຼັງນີ້ກໍກັບໄປໃສວະ ຕົກໃສ່ນ້ຳພີ່ນ້ອງເອີຍ. ໂອ້ ບໍ່ຖືກພີ່ນ້ອງ ນັ້ນ ຫຼັງນີ້ນະ. ໂອ້ ແມ່ນຫຍັງວະ ກັບບໍ່ຖືກພີ່ນ້ອງ ລັນຢູ່ ຕົກໃສ່ນ້ຳພຸ້ນ. ໂອ້ ກົບບໍ່ຫຍັງວະ ບໍ່ຖືກພີ່ນ້ອງເອີຍ ເສຍດາຍ. ເອົາເບິ່ງຫຼັງນີ້ກ່ອນ. ໂອ້ ຫຼັງນີ້ບໍ່ລັນ. ໝົດລະພີ່ນ້ອງເອີຍ ກັບນົກເຮົານະ. ເອົ້າ ສະບາຍດີພີ່ນ້ອງ ຢາມກັບນົກນະໝົດແລ້ວເດີນີ້. ລັນທັງໝົດລວມເປັນສາມຫຼັງພີ່ນ້ອງ. ຫຼັງສຸດທ້າຍນີ້ລັນບໍ່ຖືກ ຈັກແມ່ນລັນນົກ ລັນໜູກໍບໍ່ຮູ້ພີ່ນ້ອງເອີຍ ບໍ່ຢູ່. ກໍສະແດງວ່າໄດ້ໝານກົບສອງໂຕນີ້ເນາະ. ກັບດັກໜູນີ້ໄດ້ຫຼາຍເລື່ອງພີ່ນ້ອງເອີຍ. ດັກກົບກໍໄດ້ ດັກນົກກໍໄດ້ ດັກໜູກໍໄດ້ພີ່ນ້ອງ. ນົກນີ້ສະພັດນົກນ້ອຍນົກໃຫຍ່ມັນບໍ່ພາດພີ່ນ້ອງ. ຂໍແຕ່ວ່າເຊືອກເຮົາດີໆນະ ທີ່ວ່າມັນຊິບໍ່ຂາດໄປເນາະ. ຄັນເຊືອກບໍ່ດີຢ້ານມັນຂາດຫັ້ນນະ. ເອົາ ມັດກະມັດຕົວນີ້ກ່ອນ ແລ້ວຈະພາໄປຢາມກັບໜູເດີບາດນີ້ນະ. ອີເບີໃສ່ກັບໜູປະໄວ້ຫົກຫຼັງ ໃສ່ກັບໜູແລ້ວກໍບ່າວຈັນລວດກັບໄປໃສ່ກັບນັ້ນນະ. ເອີ ພີ່ນ້ອງ ກົບເຮົານີ້ສອງຕົວ ນີ້ສອງຕົວໃຫຍ່ໆ ພີ່ນ້ອງ. ຕົວໜຶ່ງຍັງບໍ່ທັນຕາຍ ນີ້ພີ່ນ້ອງ ເອີຍ ນີ້. ໂອ້ ໄດ້ປຸນເລີຍ. ເອົາ ກໍຖືວ່າໝານ ເກົ້າຫຼັງ ໄດ້ກົບສອງໂຕກໍເອົາ. ໄປເບິ່ງອັນນ່າ ກັບໜູກ່ອນບັດນີ້ນະ ຫົກຫຼັງຈະໝານບໍ່ ຈະໄດ້ຕື່ມກັນບໍ່ພີ່ນ້ອງ. ໄປ ພາໄປເບິ່ງຫຼັງແລກ ຢູ່ອັນນ່າ ຄາກອັນນ່າ ຕົ້ນໝາກຫຸ່ງນ້ອຍນີ້ແຫຼະພີ່ນ້ອງນີ້. ກັບໜູນີ້ບ່າວຈັນຊິບໍ່ຢາມເດີ ແລ້ວກໍໃສ່ປະໄວ້ຕື່ມມື້ໜຶ່ງ ແລ້ວມື້ອື່ນຈະມາຢາມອີກພີ່ນ້ອງ ບໍ່ຖືກກະ. ເບິ່ງຫຼັງແລກ ຫຼັງແລກ ໂອ້ ຫຼັງແລກຍັງບໍ່ລັນພີ່ນ້ອງນີ້. ເຫຍື່ອເຂົ້າເຮົາຍັງເຕັມຢູ່ພີ່ນ້ອງ ເຫັນບໍ່ ຂາວໆໄວ້ ເຫຍື່ອເຂົ້າສານນະ. ໄປ ກໍບໍ່ເປັນຫຍັງ ປະນີ້ກ່ອນ. ໂອ້ ມັນກໍບໍ່ເປັນຫຍັງ. ນີ້ກໍຫຼັງໜຶ່ງ. ໂອ້ ຫຼັງນີ້ກໍບໍ່ລັນພີ່ນ້ອງເອີຍ ນີ້ເຫຍື່ອເຂົ້ານະ. ໂອ້ ສອງຫຼັງແລ້ວບໍ່ລັນ. ຫຼັງທີສາມ ໂອ້ຍ ຫຼັງທີສາມກໍບໍ່ລັນພີ່ນ້ອງເອີຍ. ໂອ້ຍ ກັບໜູນີ້ແມ່ນແນວໃດວະ ຢູ່ໝົດນະພີ່ນ້ອງເອີຍ. ນີ້ຍັງຢູ່ຄືເກົ່າ. ບໍ່ທໍ່ກັບນົກແລ້ວບໍ່ ສາມຫຼັງລະ. ເອີຍ ເບິ່ງຫຼັງທີສີ່. ໂອ້ ຍັງບໍ່ລັນ ຫຼັງທີສີ່ເຮີ້ຍ ຍັງເຂົ້າອາຊາຢູ່ພີ່ນ້ອງເອີຍ. ໂອ້ ກັບໜູນີ້ ໄປ ຫຼັງທີຫ້າ. ເອີ ຫຼັງທີຫ້າກໍບໍ່ລັນ ນັ້ນ. ໂອ້ ພີ່ນ້ອງ ກັບໜູບໍ່ແມ່ນແນວລະບັດນີ້ນະ. ຍັງເຫຼືອສອງຫຼັງສຸດທ້າຍລະ ກັບໜູຫັ້ນນະ. ໂອ້ ບໍ່ໝານ ບໍ່ໝານ ກັບໜູນະ. ຫຼັງໜຶ່ງກໍໃສ່ຢູ່ນີ້ ລັນຈັກໂຕໄດ້ແມ້. ນັ້ນ ອັນນີ້ກໍບໍ່ລັນນັ້ນພີ່ນ້ອງ. ຫຼັງນັ້ນກໍຍັງຢູ່ຄືເກົ່າ. ໂອ້ຍ ໜູໄປໃສນໍ ບໍ່ເອົາເຫຍື່ອເຮົາ. ຍັງເຫຼືອຫຼັງສຸດທ້າຍ ໝົດແລ້ວ. ຫຼັງສຸດທ້າຍກໍບໍ່ລັນ. ໂອ້ ພີ່ນ້ອງ ບໍ່ໝານ ກັບໜູບໍ່ເຂົ້າພີ່ນ້ອງເອີຍ. ຢາມກັບນົກກັບໜູໝົດແລ້ວພີ່ນ້ອງ. ບາດນີ້ນີ້ຍັງມີກັບໜູຫັ້ນຢູ່ເຮືອນຫັ້ນ ຍັງມີປະມານແປດເກົ້າຫຼັງ. ຈະໄດ້ກັບມື້ຈຶ່ງຈະໄປຢາມອີກພີ່ນ້ອງເອີຍເນາະ. ກໍຢາມມາແລ້ວຢູ່ແຖວຈຸດນີ້ນະ ແຕ່ກັບໜູຢູ່ແຖວນີ້ຫົກຫຼັງ ບ່າວຈັນຍັງປະໄວ້ ແລ້ວມື້ອື່ນຈະມາຢາມອີກ ຕອນສາຍເອົາມາຕື່ມອີກກ່ອນ. ແລ້ວກໍກັບນົກກໍຢາມແລ້ວເກົ້າຫຼັງ ໄດ້ກົບສອງໂຕ. ບາດນີ້ບ່າວຈັນຈະເຂົ້າປ່າກ່ອນເດີ ໄປອັນນ່າ ໃສ່ກັບນົກກ່ອນບາດນີ້ນະ. ກັບນົກເຮົາທີ່ວ່າຖືກກົບຫັ້ນແຫຼະ ຈະເອົາໄປໃສ່ກັບນົກອີກພີ່ນ້ອງເອີຍເນາະ. ຕຽມເຫຍື່ອມານີ້ ເຫຍື່ອແມງຈີຊອນພີ່ນ້ອງ ນີ້ນະ ເຫຍື່ອແມງຈີຊອນເດີ ຕາມຈີຊອນຄືເກົ່າພີ່ນ້ອງເອີຍ. ເອົາ ໄປ ໃຜມັກຄລິບຫາຢູ່ຫາກິນ ສາຍລ່າຫາກິນ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ກັນແດ່ເນາະ ພີ່ນ້ອງເນາະ. ເອົາ ຕອນໃສ່ກໍຊິບໍ່ໄດ້ຖ່າຍລະ ຂໍປະຢັດໄປໃສ່ກັບນົກກ່ອນ ແລ້ວກໍຈະມາຖ່າຍຕອນຢາມໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ພີ່ນ້ອງ. ກໍແບບເກົ່າ ວິທີເກົ່າ ແບບເດີມລະ ຄົນເກົ່າເຈົ້າເດີມນີ້ແມ່ນເຮັດຄືເກົ່າຫັ້ນລະ ພີ່ນ້ອງ. ກໍໃສ່ປະໄວ້ລະ ຕອນສາຍມາຢາມເລີຍເນາະ. ບາງເທື່ອກໍໃສ່ໄປແລ້ວກໍເບິ່ງຢາມ ເວລາໃສ່ໝົດແລ້ວ ລະບ່າວຈັນກໍຍ່າງກັບອອກມາ ແລ້ວກໍເບິ່ງວ່າໂຕໃດຖືກກໍເອົາ ໂຕໃດບໍ່ຖືກກໍຈະກັບນະ. ກໍຈະປະມານນີ້ແຫຼະພີ່ນ້ອງ. ພີ່ນ້ອງ ຈຸດນີ້ນີ້ບ່າວຈັນຈະມາຢາມກັບເນາະ ໃສ່ໄວ້ເກົ້າຫຼັງນະພີ່ນ້ອງ. ຄັນຖືກແລ້ວກໍຈຶ່ງຈະຖ່າຍໃຫ້ເບິ່ງເດີ ບໍ່ຖືກແລ້ວກໍຊິບໍ່ຖ່າຍນະ. ໄປ ບາງເທື່ອກໍຊິເກັບອອກປະມານສາມສີ່ຫຼັງ ປະໄວ້ສີ່ຫ້າຫຼັງນີ້ລະ ປະມານນີ້ລະ. ເບິ່ງ ໄປຢາມກ່ອນພີ່ນ້ອງເອີຍ ຊິໝານຫຼືບໍ່ໝານ ກໍຖືກແລ້ວຈຶ່ງຄ່ອຍເບິ່ງນຳກັນເນາະພີ່ນ້ອງເນາະ. ຄັນບໍ່ຖືກແລ້ວກໍຖືວ່າແລ້ວໄປພີ່ນ້ອງເອີຍ. ສະບາຍດີພີ່ນ້ອງ ສະຫຼຸບຜົນງານພີ່ນ້ອງ ການຢາມກັບນົກກັບໜູເຮົາໃສ່ຕາມລຽບຄອງນີ້ ກັບໜູຫັ້ນ ກັບນົກຫັ້ນໄດ້ນົກກົບສອງໂຕໃສ່ເຫຍື່ອ. ນີ້ເບິ່ງແມ ໂຕບັກໃຫຍ່ໆ ພີ່ນ້ອງເອີຍ. ນີ້ ອັນນີ້ນົກນ້ອຍ ນົກນ້ອຍນີ້ບ່າວຈັນ ຫຼັງຈາກຢາມກັບນົກກັບໜູແລ້ວ ແລ້ວກໍໄປໃສ່ກັບຕໍ່ນະ ຢາມກັບຄືນມາໄດ້ສອງໂຕ. ນີ້ ອັນນີ້ໝານແຕ່ຊ່ຳນີ້ເດີ ໜູນີ້ບໍ່ໄດ້ ໃສ່ຢູ່ບ່ອນໃກ້ໆນີ້ ກໍບ່າວຈັນກໍຢາມມາກໍບໍ່ຖືກພີ່ນ້ອງ ບໍ່ຖືກ ແລ້ວບ່າວຈັນກໍເລີຍວ່າບໍ່ໄດ້ຖ່າຍເລີຍພີ່ນ້ອງ. ເອົາ ສອງໂຕນີ້ກໍຖືວ່າໄດ້ປຸນຢູ່ ໃຫຍ່ເຕີບໄດ໋ພີ່ນ້ອງ. ນີ້ ກົບເຖົ້າເວີຍ ໂອ້ ວ່າເນາະ ມື້ໜ້ານະພີ່ນ້ອງ ເອົາ ຖ້າວ່າມີກົບ ເອົາໂຕນີ້ໄປໃສ່ໂລດພີ່ນ້ອງເນາະ. ຕາມເຫຍື່ອນີ້ກໍໄດ້ກິນເດີພີ່ນ້ອງ. ເອົ້າ ຂໍຂອບໃຈທີ່ເຂົ້າມາເບິ່ງຮັບຊົມເດີພີ່ນ້ອງເອີຍ. ສຳລັບເຊົ້ານີ້ກໍອຳລາພາຈາກນຳພີ່ນຳນ້ອງ ແລ້ວກໍໄປກ່ອນພີ່ນ້ອງ. ພໍ້ກັນໃນຄລິບຕໍ່ໄປເລີຍພີ່ນ້ອງເອີຍ. ບາຍບາຍພີ່ນ້ອງ. ແລ້ວຕອນສວາຍຈະພາໄປຢາມກັບນົກໂຕນີ້ເດີ. ຕອນເຊົ້ານີ້ໝານສອງແຕ້ມແລ້ວພີ່ນ້ອງເອີຍ. ໂອເຄ ພໍ້ກັນໃນຕອນຢາມເລີຍພີ່ນ້ອງເອີຍ.